ດີເດີ. ຜູ້ໃດນີ້ ຜູ້ໃດນີ້? ອ້າຍ ອ້າຍ. ໂອ້ ອ້າຍບໍ່? ສະບາຍດີ ສະບາຍດີ ຢູ່ດີມີແຮງ. ນ້ອຍຄືກັນ. ໂອ້ ອ້າຍແທ້ໆນີ້ບໍ່? ແທ້ໆ. ເຮືອນລາວ. ມາຢືນໃກ້ໆກັນດູ. ສະບາຍດີ FC ນີ້ເດີ. ສະບາຍດີ ສະບາຍດີ FC. ອ້າຍແທ້ນີ້ ອ້າຍແທ້ໆ. ແລ້ວເຮືອນເຈົ້າເພິ່ນຍັງເປັນໄມ້ຢູ່ນີ້ເນາະ? ເປັນໄມ້ ເປັນໄມ້ນີ້. ບ່ອນນອນຈະປະມານນີ້ບໍ່? ໂອ້ ສະບາຍດີແມ່ ສະບາຍດີຢູ່ນີ້. ທາງນັ້ນບ່ອນນອນແມ່. ມີຄວາມສຸກ ໄດ້ເຫັນຊຸມລູກຊຸມຫຼານເນາະ. ໂອ້ ອັນນີ້ແມ່ແທ້ໆນີ້. ແມ່ເວົ້າຫຼາຍ. ເອີ ບໍ່ເປັນຫຍັງ. ແມ່ໃຈດີເດ້ແມ່. ແຕ່ເອົາມານົບກໍໄດ້. ເອົາແລ້ວ ມານົບກໍໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ. ນີ້ແຫຼະເຮືອນພວກເຮົາສາມຄົນ. ອັນນັ້ນລູກສາວຂ້ອຍ. ລູກສາວ. ນີ້ບ່ອນນອນ ນີ້ກະລູກຫຼານ. ຄືເນາະ ໂອ້ຍເນາະ ຄືວ່າ ຄືແມ່ກັນກໍດີ ຄືແມ່ຕູ້. ຍັງບໍ່ໄດ້ຕອນຊຸມລູກຊຸມຫຼານ. ໂອ້ຍ ບໍ່ເປັນຫຍັງ ເຮົາມາຢ້ຽມ ເຮົາມາຢ້ຽມ. ດີໃຈ ດີອົກດີໃຈແລ້ວຊຸມ ເນາະ. ແບ່ງໄວ້ໃຫ້ລູກບໍ່ນີ້? ເອົາໄວ້ລູກຊຸມສອງຄົນ. ກິນແລ້ວອັນນີ້. ຮະ? ລາວກິນແລ້ວ ລາວກິນແລ້ວ. ເຄິ່ງໜຶ່ງແລ້ວເພິ່ນກິນ. ໂອ້ ນັ້ນແຫຼະ. ບໍ່ໄດ້ໃສ່ຫຍັງ. ຕາຍແລ້ວບໍ່? ຕາຍແລ້ວ. ຕາຍໃຊ່ບໍ່? ຊິເດກໍຕາຍແລ້ວ ບໍ່ໄດ້ເບິ່ງ ເຮົາຜູ້ນອນ. ເມື່ອກີ້ນີ້ຕອນອ້າຍຂຶ້ນນີ້ເຫັນຂາວໆ ເຂົາເປີດໄວ້. ໂທລະທັດກໍຕາຍແລ້ວ. ໂອ້ຍ ນີ້ກໍຕາຍ. ເພ ບໍ່ແມ່ນຕາຍ. ບໍ່ແມ່ນ. ເງິນນີ້ ມີແຕ່ເງິນທີ່ບາງທີເບົາເຈັບໄດ້ຊ່ວຍເຫຼືອນະ 10 20 ພັນ ກໍໄດ້ຈາກເພິ່ນເດ້ ເພິ່ນໃຫ້ ເພາະວ່າເບົາເຈັບບໍ່ມີລາຍໄດ້ເດ້. ບາງທີລາວໃຫ້ ຕົວຢ່າງວ່າ ລາວວ່າ ເອົາລູກໄປຊື້ກິນເດ້ ພໍດີເຮົາໄດ້ເງິນກ້ອນນັ້ນມານີ້ ເຮົາບໍ່ໄດ້ໄປກິນເດ້ ເຮົາກໍບາງທີເຮົາໄປແບ່ງປັນຕໍ່ ແບບນັ້ນນະ. ເງິນແມ່ຕູ້ນີ້ເອົາໃຫ້ເຈົ້າ. ແມ່ນ ບາງທີລາວໄດ້ ລາວເຮັດໃສ່ປະໝາດເພິ່ນ. ຈ່າຍໃຫ້ໝົດລະເພິ່ນ. ໄດ້ຈ່າຍ ຄັນເຮົາບໍ່ຈ່າຍກໍບໍ່ມີໃຜຊິຈ່າຍ. ແມ່ນ ເພາະວ່າ ພໍ່ກໍບໍ່ມີ. ບ່າວເຈັບກໍບໍ່ມີລາຍໄດ້ຫຍັງເນາະ. ແມ່ນ ໃນຢູທູບກໍ ສາທຸໃຫ້ເພິ່ນໄດ້ເງິນຄຳ. ໂອ້ຍ ຍັງເຫິງ ຍັງເຫິງ. ໃຫ້ລູກຫຼານກໍເບິ່ງແດ່ລູກຂ້ອຍ. ເຮົາ ອັນນີ້ບໍ່ ບ່າວເຈັບ? ໂອ້ ໂຕນີ້ຮ້ານລາວ. ເຮັດເອງເດ້ນີ້. ເຈົ້າເຮັດເອງບໍ່? ເຮັດເອງ. ໂອ້ ເກັ່ງເດ້. ຮ້ານຄ້າຮ້ານຂາຍເຈົ້າເນາະ. ແມ່ນໆໆ ກຳລັງຊິ ມັນຍັງບໍ່ທັນແລ້ວ. ແມ່ນໆ. ພີ່ນ້ອງເອີຍ ຮ້ານຄ້າບ່າວເຈັບ. ໂດຍ. ຊິຂາຍເຄື່ອງທົ່ວໄປນີ້ບໍ່? ແນວ ແມ່ນໆ. ຂາຍເຂົ້າຕົ້ມເຂົ້າໜົມ ແນວຢູ່ແນວກິນເຮົານີ້ເນາະ. ໂດຍໆໆ. ມັນຍັງຂາດໂຕໃດນີ້ບ່າວເຈັບ? ຄັນວ່າມັນຂາດ. ອັນນີ້ບໍ່? ໂດຍ. ຊື້ຢາງ ອັນນີ້ນີ້ກໍວ່າຊິເຮັດ ແຕ່ວ່າບໍ່ທັນເຮັດຊ້ຳ ບໍ່ທັນໄດ້ມຸງ ບໍ່ທັນໄດ້ຕັດຊ້ຳ. ບໍ່ທັນແລ້ວ. ແມ່ນເບິດເລີຍບໍ່? ແມ່ນ. ມັນກໍຍັງຂາດຫຼາຍຢ່າງຢູ່ອັນນີ້ເນາະ. ເຮີ້ຍ ຄືຮ້ານຄ້າລາວເບິດເລີຍນະນີ້ພີ່ນ້ອງ. ລ້ຽວຊ້າຍເນາະ. ລ້ຽວຊ້າຍ ລ້ຽວຊ້າຍ. ລ້ຽວຊ້າຍ ຫັກສອກ. ລ້ຽວຊ້າຍ ແລ້ວຈຸດໝາຍຂອງຄຸນຈະຢູ່ຂ້າງໜ້າ. ອ້າວ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ສະບາຍດີກັນຍາມບັນຍາກາດແລງໆນະພີ່ນ້ອງເດີ ເບິດສຸຂູສຸຄົນເນາະ. ບ່າວລີກຳລັງເດີນທາງມາສົ່ງບ່າວເຈັບມາພີ່ນ້ອງເນາະ. ກໍມາຫຼາຍເທື່ອ ຈັກເທື່ອແລ້ວມາສົ່ງລາວ ສອງສາມເທື່ອແລ້ວບໍ? ເພາະວ່າກໍໄປນຳກັນປະຈຳຕັ້ງແຕ່ມາພຸ້ນແຫຼະ ບ່າວລີກໍໄດ້ ກໍບ່າວເຈັບເພິ່ນເນາະ ຕະລ່ອນຕະລ່ອນຢູ່ພີ່ນ້ອງເອີຍ. ກໍເລີຍຊິແວະ ສຽງເພງຈັກບໍ່ຈັກນີ້ບໍ່? ເບິ່ງກ່ອນ. ສຽງເພງໄປເລີຍ ບໍ່ແມ່ນເຮືອນເຮົາ. ໄປໄດ້ຢູ່ ສຽງເພງລາວນີ້. ບ່າວລີກໍເລີຍຊິມາສົ່ງບ່າວເຈັບ ແລ້ວກໍເລີຍຊິຖືໂອກາດ ຈອດຕໍ່ໜ້າເລີຍ ມາ ໄປເລີຍ ໄປເລີຍທາງໜ້າ. ທາງໜ້າແລ້ວ ລົງນີ້ບໍ່? ບໍ່ລົງກໍໄດ້. ລົງກໍໄດ້. ຮະ ເຂົ້ານີ້ແລ້ວບໍ່? ບໍ່ແມ່ນ ອັນນີ້ກໍແມ່ນແຕ່ວ່າຈອດລົດນີ້ກໍໄດ້. ນີ້ບໍ່? ຊິຖືໂອກາດມາຖ່າຍຄລິບຖ່າຍທຳເນາະ ເຮືອນບ່າວເຈັບ ພີ່ນ້ອງ ໃຫ້ພີ່ໃຫ້ນ້ອງເບິ່ງ ມາຢ້ຽມຢາມຖາມຂ່າວທາງແມ່ບ່າວເຈັບກ່ອນ ພີ່ນ້ອງເອີຍເນາະ. ທັກທາຍສະບາຍດີເດີ. ບ່າວລີເອງກະຍັງບໍ່ທັນເຄີຍເຫັນຄອບຄົວລາວຈັກເທື່ອ ເຮືອນຊານລາວຈັກເປັນແນວໃດ. ຄິດວ່າພີ່ນ້ອງ FC ກໍໜ້າຊິຢາກເຫັນຄືກັນ ເພາະວ່າຍັງບໍ່ເຄີຍ ມີໃຜຖ່າຍໃຫ້ເບິ່ງຈັກເທື່ອນະທີມງານເນາະ. ໄປພີ່ນ້ອງເອີຍ ບໍ່ເວົ້າພ່ຳທຳເພງນີ້ມັນຊິເດິກຊິດື່ນ ຢ້ຽມຢາມລາວຈັກເລັກຈັກນ້ອຍແລ້ວກໍຊິເມືອເນາະ. ຮະ ສະບາຍດີ ເອີຍ ສະບາຍດີບ່າວເຈັບ ສະບາຍດີເດີ. ຜູ້ໃດນີ້ ຜູ້ໃດນີ້? ອ້າຍ ອ້າຍ. ໂອ້ ອ້າຍບໍ່? ແມ່ນໆ ສະບາຍດີ ສະບາຍດີ ຢູ່ດີມີແຮງ. ນ້ອຍຄືກັນ. ໂອ້ ອ້າຍແທ້ໆນີ້ບໍ່? ແທ້ໆ. ເອີ ເຮືອນລາວ ມາຢືນໃກ້ໆກັນດູ. ເອີ ສະບາຍດີ FC ແດ່ເດີ. ສະບາຍດີ ສະບາຍດີ FC. ເອີ ອ້າຍແທ້ນີ້ ອ້າຍແທ້ໆເລີຍ. ມີຈັກຄົນນະ ອ້າຍນ້ອງເຈົ້າ? ອ້າຍ ສາມຄົນ ສີ່ກັບບ່າວເຈັບ. ໂອ້ ໂອ້ ຜົມຍາວ ເມຍລາວເສຍໃໝ່ໆ. ເອົ້າ ຊ່າງເວົ້າແທ້ ກໍເລີຍໄປນອນນຳລາວໃນເຮືອນລາວອັນນັ້ນ. ທຳອິດກໍຢູ່ນຳເມຍສອງຄົນ ແຕ່ວ່າເມຍລາວເສຍ. ເມຍ ໂອ້ ເມຍເສຍ. ແມ່ນໆ ເມຍລາວເສຍປະມານຈັກເດືອນລະ. ທາງລົດເພິ່ນເດ້ນີ້. ແມ່ນໆ ອ່ະ ເຂົ້າໄປໃນພຸ້ນປະ ມາໃນພຸ້ນປະ. ເຈົ້າຢູ່ຕົວໃດເຮືອນເຈົ້າ? ເຮືອນນ້ອງທາງພີ້ ແຕ່ວ່າເຮືອນອັນນີ້ເຮືອນອ້າຍ ນີ້ຄືເຮືອນອ້າຍ. ໂອ້ ຄັນຊິວ່າກໍອ້າຍກໍໂອເຄເດ້ ອ້າຍຂອງນ້ອງເດ້. ເຮືອນເພິ່ນ ເຮືອນບ່າວເຈັບນີ້ບໍ່? ແມ່ນໆ ຕ່າງເດ້ ເຮືອນຕ່າງ. ເອີ ແມ່ນໆ ຄັນຊິເວົ້າເລື່ອງຄອບຄົວນີ້ ອ້າຍນີ້ໂອເຄເດ້ ກໍມີທຸກຢ່າງຢູ່ ແຕ່ວ່າບ່າວເຈັບນີ້ຊິພາໄປເບິ່ງ. ໄປຊະໄປ ຂໍອະນຸຍາດເດີ. ອ້າຍຜູ້ນີ້ກໍໂອເຄໜ້ອຍໜຶ່ງ ແຕ່ວ່າລາວ ເມຍລາວຫາກະເສຍຕິ. ແມ່ນ ພໍດີໄປນອນນຳເພິ່ນເລີຍ. ເດືອນເກົ້າປີທີ່ແລ້ວນີ້. ເພິ່ນເປັນຫຍັງຫັ້ນນະເສຍ? ເປັນໄຂ້ເປັນຫຍັງ. ອັນນີ້ ໂອ້ ເປັນໂລກເປັນໄພ. ອັນນີ້ເຮືອນອ້າຍນີ້ຢູ່ຈັກຄົນນະ? ລາວ ໂອ້ຍ ລາວກໍຍັງເກັບນີ້ ເກັບຮູບເມຍໄວ້ຢູ່. ເອະ ລູກຫຼານ. ໂອ້ຍ ຢູ່ເຮືອນຫຼັງນີ້ກໍປະມານຢູ່ເຈັດຄົນ ນີ້ໆ ເພາະວ່າ ອັນນີ້ກໍເຮືອນອ້າຍ ອ້າຍເພິ່ນມີລູກມີເມຍເບິດແລ້ວ. ອ້າຍຜູ້ໜຶ່ງອັນນີ້ ນີ້ ແມ່ນໆເດ້ ລູກ ອັນນີ້ລູກກາງ ອັນນີ້ລູກກົກນີ້ໃຫຍ່ເບິດແລ້ວ. ແມ່ນໆ ເປັນສາວເບິດແລ້ວ. ນີ້ ລົດລາງນີ້ ລາວກໍໂອເຄຢູ່ ໂອເຄ. ອັນນີ້ລົດຂອງອ້າຍ. ແມ່ນໆ ໂອເຄຢູ່ ເນາະ. ເອີ ຕົວໃດເຮືອນເຈົ້າ? ນີ້ ໂຕເຮືອນໄມ້ນີ້. ແມ່ນໆ. ໂອ້ ໄປ ຂຶ້ນໄດ້ບໍ່? ບໍ່ວ່າມີຄົນຫຼາຍ ຂຶ້ນໄປເບິ່ງແດ່. ບໍ່ ຄັນມີກໍບໍ່ກວນເພິ່ນກໍໄດ້ ບໍ່ເປັນຫຍັງ. ເວົ້າກ່ອນ ເຮົາກໍຢູ່ລຸ່ມພີ້ກໍໄດ້ ບໍ່ມີບັນຫາ. ເອີ ເອົາ ບັດເຮືອນເຈົ້າພັດຍັງເປັນໄມ້ຢູ່ນີ້ເນາະ. ເປັນໄມ້ ເປັນໄມ້ ນີ້. ເອີ ບ່ອນນອນຈະປະມານນີ້ ຢູ່ນີ້ແຫຼະບ່ອນນອນ ແຕ່ວ່າດຽວນີ້ບໍ່ໄດ້ນອນນະເດ້. ເຈົ້າໄປນອນເປັນໝູ່ອ້າຍ. ແມ່ນ ເພາະວ່າເມຍລາວເສຍເດ້ ລາວນອນຜູ້ດຽວ ເພາະວ່າລາວກິນເຂົ້າອີ່ຫຍັງກໍຜູ້ດຽວນະ ກໍເລີຍສົງສານ. ພໍດີແມ່ຂອງນ້ອງກໍບອກໃຫ້ໄປນອນນຳເພິ່ນ. ໂອ້ ກໍແມ່ນຫັ້ນແຫຼະເນາະ ລາວມັນ ທຳອິດນີ້ລາວຢູ່ກັບເມຍສອງຄົນ. ລາວບໍ່ທັນມີລູກ. ບໍ່ ບໍ່. ກຳລັງຢູ່ໃນຄວາມເສົ້າ. ແມ່ນໆ ກໍເລີຍໄປຢູ່ນຳເພິ່ນ. ທຳອິດກໍຢູ່ນີ້ແຫຼະ. ເປັນພໍ່ຮ້າງເນາະລາວແລ້ວເນາະ. ແມ່ນໆ ເປັນພໍ່ຮ້າງ. ເອີ ພໍ່ໝ້າຍເນາະ. ພໍ່ໝ້າຍ ພໍ່ໝ້າຍ ພໍ່ໝ້າຍເມຍ ເຈົ້າກໍໄປນຳຂ້ອຍນີ້ເລີຍ ຮ້າງກໍຮ້າງ ໝ້າຍກໍໝ້າຍນະ. ຫຼານລູກຂອງອ້າຍ ຫຼາຍຄົນເດ້. ໄດ້ບໍ່? ເອີ ໂອ້ ແມ່ກໍຢູ່ບໍ່? ເອີ ໂອເຄ ໂອເຄ ຜູ້ນີ້ກໍແມ່ນບໍ່? ບໍ່ ພີ່ນ້ອງເຂົ້າມາຫຼິ້ນນຳ. ໂອເຄ ໂອເຄ ອ່ະ ມາ ມາ ຂຶ້ນ ຂຶ້ນ. ເອີ ມາ ເບິ່ງເດີ ຂໍອະນຸຍາດເດີ ຂໍໂທດເດີ. ໂອ້ຍ ເຮືອນບັນໄດເນາະ. ມາ ມາ ບັນໄດເຮືອນບ່າວເຈັບ ພີ່ນ້ອງເອີຍ ເປັນເຮືອນໄມ້ຢູ່ລາວກັນເນາະ. ນີ້ໆ ເອີ ໃຫ້ແມ່ຖິ້ມນັ້ນກ່ອນ. ປິດໂທລະທັດ ປະຕົວນັ້ນກ່ອນ. ອອກ ອອກ. ໂອ້ຍນະ ແມ່ຂ້ອຍກໍໄດ້ ນັ່ງ ນັ່ງ ແມ່ຂ້ອຍນະ. ມັນນຳເຮົາ ບໍ່ ສາທຸ. ໂອ້ ສະບາຍດີແມ່ ສະບາຍດີຢູ່ນີ້. ເອີ ທາງນັ້ນບ່ອນນອນແມ່. ເອີ ມີຄວາມສຸກ ໄດ້ເຫັນຊຸມລູກຊຸມຫຼານເນາະ. ໂອ້ ອັນນີ້ແມ່ແທ້ໆນີ້ ແມ່ເວົ້າຫຼາຍ. ເອີ ບໍ່ເປັນຫຍັງ ແມ່ໃຈດີເດ້ແມ່. ເອີ ເອົາບໍ່ນົບກໍໄດ້. ເອົາແລ້ວ ບໍ່ນົບກໍໄດ້ແລ້ວ ໄດ້ແລ້ວ ບໍ່ເປັນຫຍັງ. ເອີ ນີ້ແຫຼະເຮືອນພວກເຮົາສາມຄົນ. ອັນນີ້ລູກສາວຂ້ອຍ ລູກສາວ ນີ້ບ່ອນນອນ ນີ້ກໍລູກຫຼ້າ. ຄືເນາະ ວ່າຢ່າເນາະ ຄືວ່າ ຄືແມ່ກັນກໍດີ ຈະຄືແມ່ຕູ້ ຍັງບໍ່ໄດ້ຕອນຊຸມລູກຊຸມຫຼານ. ໂອ້ຍ ບໍ່ເປັນຫຍັງ ເຮົາມາຢ້ຽມ ເຮົາມາຢ້ຽມ. ດີໃຈ ດີອົກດີໃຈແລ້ວ ຊຸມລູກຊຸມຫຼານ ໄປມາໄປຢ້ຽມເບິ່ງເຮົາ. ເວົ້າຫຼາຍ ຜູ້ເຖົ້າຜູ້ໂອ ຜູ້ໂຕຜູ້ຫຼ້າຜູ້ຕາຜູ້ບອດ ຮູ້ກໍນີ້ ຮູ້ກໍແອ່ນ. ພໍແລ້ວ ພໍແລ້ວ. ເອີ ບໍ່ເປັນຫຍັງ ຢ່າລາວຫຼອກ ລາວເວົ້າໂລດ. ເອີ ເຖົ້າແລ້ວເວົ້າເລີຍ. ເຖົ້າກໍບໍ່ຮູ້ຈັກຫຍັງ. ຫັ້ນເວົ້າເລີຍເດ້ນີ້. ຊ່ວງຊິເລົ່າເດີ ຊ່ວງນັ້ນກະນອນຢູ່ນີ້ ນ້ອງນອນຢູ່ນີ້ ແຕ່ວ່າ ແມ່ກໍນອນຢູ່ນີ້ຄືກັນ. ແມ່ນ ແຕ່ວ່າອັນນັ້ນເມຍຂອງອ້າຍເສຍ ກໍເລີຍໄປນອນນຳອ້າຍ. ເມຍອ້າຍນັ້ນລາວ ແມ່ນ ລາວເສຍເນາະ. ໂດຍ ໂດຍ ທາງນີ້ກໍ ນອນເປັນໝູ່ອ້າຍ. ບ່ອນນອນແມ່ມີເຕັນ. ລາວນອນຢູ່ນີ້ແມ່ນບໍ່? ຢູ່ໃນນີ້. ເອີຍ ບໍ່ເປັນຫຍັງ ໃນນີ້ກໍໄດ້ ໄດ້ ກໍໄດ້. ເອີ ເພິ່ນກໍໄປນອນຢູ່ພຸ້ນ ເສຍແລ້ວເມຍອ້າຍເພິ່ນ. ນອນຜູ້ດຽວ ກໍຕອນເພິ່ນໄປນອນຕະກີ້ຢູ່ນີ້ ເພິ່ນນອນ ພວກເຮົາສາມຄົນ ພວກເຮົາສອງຄົນນອນຢູ່ນີ້. ບໍ່ຍາວ ນັ່ງກໍໄດ້ ນັ່ງ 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 ນັ່ງ. ອັນ ສາທຸ ພໍ່ເດ້ສະ ພໍ່ເດ້? ພໍ່ຫັ້ນເສຍແຕ່ອາຍຸແຕ່ສອງສາມ ອັນນັ້ນນະ ສອງສາມປີ. 2003 2003 ເສຍ 20 ປາຍແລ້ວເນາະ. ເອີ 20 ປາຍ ອັນນີ້ 20 ປາຍປີ. 20 ປາຍແລ້ວ ສ່ຳນັ້ນແມ່ຢ່າຖຽງ. 2003 ເຮົາກໍບໍ່ຮູ້ ມັນເຫິງແລ້ວມັນຈື່. ເອີ ເຮົາກໍບໍ່ຮູ້ ເຮົາເວົ້າບໍ່ເປັນບໍ່ຖືກ. ບໍ່ເປັນຫຍັງ ເອີຍ. ປະມານນີ້ແຫຼະ. ກິນເຂົ້າແລງແລ້ວບໍ່? ມື້ນີ້ ແລ້ວແຫຼະ. ກິນກັບຫຍັງ ໄດ້ຫຍັງກິນ? ມີຫຍັງ ກິນແຕ່ໝາກແກງຫັ້ນເດ້. ສັ່ງໝາກແກງ. ຫຍັງໝາກແກງ? ພວກເຮົາເອີ້ນວ່າອັນນັ້ນເດ້. ອີຫຍັງ? ຕະຣອງຫັ້ນເດ້. ໂອ້ ອີຫຍັງກໍ ອີຫຍັງກໍ ອ້າຍຂ້ອຍຮູ້ ອີຫຍັງ? ອີຫຍັງບາດ? ລືມ. ໝາກເຂືອ ໝາກແກງຫັ້ນແຫຼະ. ໝາກເຂືອແຂງບໍ່? ແຂງບໍ່? ໝາກແຂງ ເອີ ນ້ອຍໆນະ. ແລ້ວເຮົາຕຳ ຕຳກິນ ແລ້ວເຮົາຄ່ອຍກິນ. ຫັ້ນລະຍັງຂ້ອຍປັນເອົາໄວ້ລູກຂ້ອຍສອງຄົນ. ເອົາມາໃຫ້ເບິ່ງແດ່. ກັບມານີ້. ເອີ ມາເບິ່ງດູ. ເອົາເບິ່ງ ເອົາຂອງກິນມາໃຫ້ແດ່. ແຕ່ກິນ ໝົດ ເອົາມາ. ແຕ່ໄດ້. ເອີ ອັນນີ້ຫຼານສາວນີ້. ຫຼານບໍ່? ແມ່ນ ເຮືອນ ນີ້ແຫຼະເຮືອນກ່ອນ. ກໍໄປງານ ເຮືອນກ່ອນ. ກໍກູດອກປາໃຫຍ່ໆ ມັນເບິດແລ້ວກໍຢ່າແລ້ວ ບໍ່ເປັນຫຍັງ. ເອີ ປະກາ ນີ້ ໂອ້ ຄັນອອກນອກລະອາຫານດີ ຄັນຢູ່ເຮືອນລະບໍ່ເຕັມຕາເລີຍ. ບໍ່ມີຫຍັງ. ເງິນໝາກແຂງ ນີ້ຊິປັນໃຫ້ສ່ຳລູກສອງຄົນ. ອັນນີ້ນີ້ຂອງມັກເດ້. ຂອງມັກ ຂອງມັກເຈົ້າບໍ່? ແມ່ນໆ ຢ້ານວ່າເຮົາເປັນກະເພາະນະ ຮູ້ສຶກວ່າມັກນະ ຄືຫຍັງແຫຼະ ໝາກເຂືອຫຍັງເຮົາມັກສຸດເດ້. ເອີ ເລື່ອງຊີ້ນບໍ່ປານໃດລະ. ອັນນີ້ຄືແນວກິນລາວ ພີ່ນ້ອງເນາະ ແບ່ງໄວ້ໃຫ້ລູກບໍ່ອັນນີ້? ເອີ ເອົາໄວ້ລູກສອງຄົນ. ກິນແລ້ວອັນນີ້. ເຮ ລາວກິນແລ້ວ ລາວກິນແລ້ວ ເຄິ່ງໜຶ່ງແລ້ວເພິ່ນກິນ ນີ້ເອົາໄວ້. ອັນນີ້ກິນອັນນີ້ບໍ່ເປືອງເດ້. ຈົ່ງໄວ້ ຈົ່ງໄວ້. ຈົ່ງໄວ້ ຈ້ຳເຂົ້າແລ້ວກໍກິນ. ຈົ່ງໄວ້ນຳເພິ່ນ. ກະຈົ່ງແລ້ວມັນບໍ່ໄດ້ເບິດເດ້ ແມ່ນລະຫວາ? ໂອ້ ຄັນບໍ່ຈົ່ງກໍເບິດແລ້ວເນາະ. ເອີ ເອົາໄວ້. ເອີ ເອົາໄວ້ແມ່ ເອົາໄວ້ແມ່. ມາເກືອມາແກງ. ຂອງກິນກໍປະມານນີ້ແຫຼະພີ່ນ້ອງ. ເອີ ກິນເຮົາປະມານນີ້ ເລື່ອງຊີ້ນອີ່ຫຍັງກໍບໍ່ປານໃດ. ແມ່ອາຍຸຈັກປີແລ້ວປີນີ້? ອາຍຸ 80. 80 ແມ່ນ. ເອີ 81. ລາວເອົາລູກນີ້ເຖົ້າເດ້ ຄື ເຮົາເອົາລູກນີ້ ລູກກົກນີ້ ລູກກົກນີ້ທຳອິດນີ້ ຍິນແມ່ລາວເລົ່າ ລູກກົກທຳອິດນີ້ 10 ປີຈຶ່ງມີຄົນໜຶ່ງ. ໂອ້ ຫ່າງກັນ. ຫ່າງກັນ ແລ້ວກໍກັບອ້າຍນີ້ ອ້າຍຜູ້ເມື່ອກີ້ນີ້ຈັກປີ? ລາວຈັກປີ? ອ້າຍເຈົ້າຈັກປີ? 43. 43. ໂອ້ ກໍຍັງໜຸ່ມຢູ່ເລີຍເນາະ. ແມ່ນ 43 ປີ ພໍດີມີເອື້ອຍຫ່າງກັນຫຼາຍປີເດ້ ນ້ອງກໍ 28 29 ປີແລ້ວ ລູກຫຼ້າ. ແມ່ນຢູ່. ນັ້ນແຫຼະລູກຫຼ້າ. ລູກຫຼ້າເລີຍບໍ່ເຈົ້ານະ? ເອີ ລູກຫຼ້າ. ເອື້ອຍເພິ່ນຜູ້ໜຶ່ງຫັ້ນ. ເອີ ຜູ້ທີສີ່. ເອື້ອຍໄປໃສ? ທີສາມ ຕາຍຫາໄອ ເອົາ ອາສະນະ ຢູ່ອັນໜຶ່ງ. ບໍ່ສະບາຍບໍ່? ເອີ ເຈັບເພິ່ນນັ້ນ ເພຕົວນີ້ ຕົວນີ້ ເຈັບອັນແກ້ວເພິ່ນນັ້ນ. ແຂ້ວບໍ່? ເອີ ແກ້ວ. ໂອ້ ເຈັບແຂ້ວ. ເອີ ບອກອັນນັ້ນມາຍົກຫັ້ນ ເອົາໄປໂຮງໝໍ. ອໍ ເຮົາບໍ່ຮູ້ເດ້. ໝໍຕາແຕງ. ເຮົາບໍ່ຮູ້ຊ້ຳ. ໄປມື້ນີ້ບໍ່? ເອີ ຍັງເພິ່ນບໍ່ທັນມາ. ເຈັບແຂ້ວ. ເອີ ເຈັບແຂ້ວ ຕົວນີ້ເອົາ. ໜັກເລີຍ ເຈັບແຂ້ວ ເຮົາເຄີຍເຈັບແລ້ວເດ້. ໂອ້ ປວດຫົວສະໝອງ. ແມ່ນໆ. ຕົວນີ້ກະຄວາມລາວເອີ້ນອີສັງ ເພສັງ. ຕຸ່ມພີບໍ່? ເອີ ມັນເປັນຕຸ່ມຢູ່ພຸ້ນ ຢູ່ໃນ. ໂອ້ ຕຸ່ມພີຢູ່ໃນ. ເອີ ພີ່ນ້ອງ ອັນ ຂໍໂທດ ແມ່ຊື່ແນວໃດ? ຊື່ແມ່ ຊື່ບໍ່? ນາງກລັງ. ກລັງ. ນາງກັງ ນາງກັງ ຕົວເກົ່າຫັ້ນເດ້. ກລັງ. ກັງ ແຕ່ວ່າມັນມີຢູ່ລຸ່ມອີຫຍັງແຫຼະ? ມີຢູ່ລຸ່ມມັນ ອັນລູກມັນ ໃສ່ຕົວລໍນະ ກລັງ ກລັງນະ. ເອົາ ໂອ້ ຊື່ແມ່ຕົວເອງ ກລັງ ກລັງ. ແມ່ນ. ໂອເຄ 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 ໂອເຄ. ເຮືອນເດີມ ແຕ່ເດີມເລີຍ ເຮືອນກົກເຮືອນເຄົ້າເລີຍອັນນີ້ເນາະ. ຍ້າຍມາກໍເຮັດເຮືອນຫຼັງນີ້ເລີຍ ຍ້າຍມາ ເພາະວ່າ ອັນນັ້ນເຮືອນລັດທີ່ເຂົາສ້າງໃຫ້ ພໍດີອ້າຍລາວຢູ່. ໂອ້ ເພິ່ນສ້າງໃຫ້ບໍ່ນີ້? ແມ່ນໆ ເຮົາຍ້າຍມາໃໝ່ ເຂົາສ້າງໃຫ້ເບິດ. ໂອ້ ແຕ່ວ່າໃຫ້ອ້າຍເພິ່ນຢູ່ ແລ້ວກໍອ້າຍກົກກໍລົງໄປຢູ່ນີ້ເດ້ ເຮືອນກໍ່ຄືເຫັນນີ້ ມີລົດອີ່ຫຍັງ. ໂດຍ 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 ພີ່ນ້ອງນະມີຈັກຄົນແມ່? ຈັກຄົນ? ສີ່ຄົນ. ສີ່ຄົນ. ຍັງບໍ່ໄດ້ມີຄອບຄົວແຕ່ຜູ້ນີ້ບໍ່? ສອງຄົນ. ສອງຄົນກັບ ກັບເອື້ອຍ ກັບເອື້ອຍ. ກັບເອື້ອຍ ອັນນີ້ມີແລ້ວ ແຕ່ວ່າ ມີແຕ່ເສຍແຫຼະ. ເອີ ແມ່ນແລ້ວເນາະ ອ້າຍເນາະ. ແມ່ນ ກັບເອື້ອຍຜູ້ກີ້ນີ້ບໍ່? ບໍ່ ບໍ່. ໂອ້ ເພິ່ນບໍ່ຢູ່ ເອື້ອຍເພິ່ນບໍ່ສະບາຍໄປໂຮງໝໍແລ້ວ. ອໍ ອັນຜູ້ເຈັບແຂ້ວ. ແມ່ນ. ເອີ ເອີ ໂອ້ ຕອນນັ້ນບໍ່ທັນມີລູກສາວຫຍັງ. ກັບເພິ່ນຫັ້ນ ກັບລາວນີ້ບັດນີ້ເນາະ ລາວກໍຍັງບໍ່ທັນມີເດ້. ກັບລາວນີ້ກໍສາມຄົນ. ສາມຄົນແລ້ວບັດນີ້ ສີ່ຄົນແລ້ວພວກເຮົາ. ຍັງມີແຕ່ເຮືອນຫຼັງນີ້. ແມ່ນ ສົມບູນເນາະ ຄອບຄົວ. ແມ່ນເດ້ ລູກລາວ ອັນນີ້ລູກກາງ ອັນນີ້ລູກກົກນີ້ ໃຫຍ່ແລ້ວ ໄປຂາຍເຫຼັກ. ໃຫຍ່ແລ້ວ. ແມ່ນ ຮຽນ ມ.7 ແລ້ວ. ເອີ ເອີ ກໍລູກຫຼານກໍໂອເຄເບິດແລ້ວເນາະ. ແມ່ນ. ຢູ່ເຮືອນ ມີຜູ້ຊາຍສາມ. ສາມ. ເອີ ຜູ້ຊາຍສາມ ຜູ້ຍິງໜຶ່ງ. ຜູ້ຍິງໜຶ່ງ. ໂດຍ. ຫາກຢູ່ນຳເຮົາ ບໍ່ມີໃຜມັກ ເຈັບແອດໆອອດໆ. ຄືແບບໂຕນີ້ຄືກັນ ເມື່ອວ່າເຮົານະຍ້ອນໂຕນີ້ ບໍ່ມັກເຮົາຄົນທຸກ ບໍ່ຢາກເມືອຜ່ານ. ເຂົາມັກ ເຂົາມັກ ເຂົາມັກຢູ່. ເຮົາຄົນທຸກຄົນຍາກ. ຢ່າວ່າບໍ່ມັກ ເຂົາມັກ. ເອີ ອັນນັ້ນນະ ຖືກແລ້ວຂອງລູກ ເຂົາວ່າ ເຂົາມັກຢູ່. ເປັນເຮືອນໄມ້ເນາະ. ແມ່ນໆ ແລ້ວກໍໄດ້ມີໄຟຟືນໄຟຟ້າ ມີ ມີ ຕູ້ເຢັນ ມີ ຕູ້ເຢັນກະເກົ່າໆແດ່ແຫຼະ. ບໍ່ໄດ້ໃຊ້ເງິນ. ຕາຍແລ້ວບໍ່? ຕາຍແລ້ວ. ຕາຍຊະບໍ່? ຊີດີກໍຕາຍແລ້ວ ບໍ່ໄດ້ເບິ່ງ ເຮົາຜູ້ນອນ. ເມື່ອກີ້ນີ້ຕອນອ້າຍຂຶ້ນນີ້ເຫັນຂາວໆ ເຂົາເປີດໄວ້. ໂທລະທັດກໍຕາຍແລ້ວ. ໂອ້ຍ ຕົວນີ້ກໍຕາຍ. ແພບໍ່ແມ່ນຕາຍ. ບໍ່ແມ່ນ ມັນກໍແພແລ້ວ ບໍ່ໄດ້ໃຊ້. ອັນດຽວກັນ ນີ້ ກໍຕາຍເລີຍ. ຕາຍກໍ ຈະເບິ່ງ ຄ່ອຍເປີດ. ບໍ່ ບໍ່ເປີດ ບໍ່ເປີດ ແມ່ບໍ່ເປີດ. ຄືບໍ່ມີຫຍັງໃສ່ໄວ້ຈັ່ງຫັ້ນ. ເອົາໄວ້ເຮັດຫຍັງ ມັນ ບໍ່ເປັນຫຍັງ ບໍ່ເປັນຫຍັງ. ແມ່ນບໍ່ຢາກຕອນ ອ້າຍຄວາຍ ກ້ວຍກໍບໍ່ມີ. ມາຊິເລົ່າເດີ. ໂດຍ. ແມ່ນີ້ບໍ່ເຄີຍພັກຜ່ອນ ເຮັດວຽກຕະຫຼອດເດ້. ເຮັດວຽກຕະຫຼອດ ນີ້ກໍຄ່ອຍເມືອ. ຢຸດ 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 ກໍຊິເລົ່າ ລາວບໍ່ເຄີຍພັກຜ່ອນເດ້. ຄັນລາວພັກຜ່ອນມື້ໃດ ສະແດງວ່າບໍ່ສະບາຍ. ຄົນດຸ ຄົນໝັ່ນເນາະ ດີເດ້. ຄົນດຸ ບໍ່ໄດ້ເງິນ. ເງິນນີ້ ມີແຕ່ເງິນທີ່ບາງທີເບົາເຈັບໄດ້ຊ່ວຍເຫຼືອນະ 10-20 ພັນ ກໍໄດ້ຈາກເພິ່ນເດ້ ເພິ່ນໃຫ້ ເພາະວ່າເບົາເຈັບບໍ່ມີລາຍໄດ້ເດ້. ບາງທີລາວໃຫ້ ຕົວຢ່າງວ່າ ລາວວ່າ ເອົາ ລູກໄປຊື້ກິນເດ້ ພໍດີເຮົາໄດ້ເງິນກ້ອນນັ້ນມານີ້ ເຮົາບໍ່ໄດ້ໄປກິນເດ້ ເຮົາກໍບາງທີເຮົາໄປແບ່ງປັນຕໍ່ ແບບນັ້ນນະ. ເງິນແມ່ຕູ້ນີ້ເອົາໃຫ້ເຈົ້າ. ແມ່ນ ບາງທີລາວໄດ້ ລາວເຮັດສວນກາເຟເດ້ ປີນີ້ກໍ ຄັນຊິວ່າບໍ່ໄດ້ກໍ 20 ປາຍລ້ານລາວໄດ້ ບໍ່ໄດ້ປະໝາດເພິ່ນ. ໃຫ້ຈ່າຍໃຫ້ໝົດລະເພິ່ນ. ໄດ້ຈ່າຍ ຄັນເຮົາບໍ່ຈ່າຍກໍບໍ່ມີໃຜຊິຈ່າຍ. ເພາະວ່າ ພໍ່ກໍບໍ່ມີ ບໍ່ເຈັບກໍບໍ່ມີລາຍໄດ້ຫຍັງເນາະ. ແມ່ນ ໃນຢູທູບກໍ ສາທຸໃຫ້ເພິ່ນໄດ້ເງິນຄຳ. ໂອ້ຍ ຍັງເຫິງ ຍັງເຫິງ. ໃຫ້ລູກຫຼານກໍເບິ່ງແດ່ລູກຂ້ອຍ. ເອີ ເຮົາກໍ ໄປແຕ່ລະເທື່ອກໍມີແຕ່ໄປນຳອ້າຍເພິ່ນ. ເອີ ເຮົາກໍແນະນຳຢູ່ ກໍເບິ່ງກັນ ໝູ່ຄູ່ກັນນີ້ແຫຼະ ເປັນໝູ່ເປັນຄູ່ກັນ. ບໍ່ໃຫ້ປະກັນເດີລູກ. ໂດຍ ໂດຍ. ມື້ອື່ນລາວກໍເມືອແລ້ວ. ແຕ່ວ່າມື້ອື່ນຫັ້ນລູກຊິເມືອ ຊິເມືອບ້ານບໍ່? ເມືອສະຫວັນແລ້ວ. ໂອ້ ແຕ່ວ່າກໍຍັງຊິໄດ້ມາໃໝ່ຢູ່ ຖ້າມີໂອກາດມີ ກໍຊິໄດ້ມາຫາກັນໃໝ່ຢູ່ ຖ້າບໍ່ມີຫຍັງຂັດຂ້ອງ. ເອີ ພີ່ນ້ອງເອີຍ ກະຫາກະມາເທື່ອສອງເທື່ອ ເຮົາກໍໄດ້ ເພາະມັນໄກກັນເດ້ ເຮັດຈັ່ງໃດ? ແມ່ນ ແມ່ນແຫຼະ. ເອີ ເພື່ອຊິເມືອຮອດສະຫວັນ ໄກກໍໄກແລ້ວ ຫັ້ນຄືມາຢາມເມືອງກະລຶມ ຈັກຄືນ ກໍຄືນໜຶ່ງ ກໍຈັ່ງຮອດ. ໄປກະລຶມຄືນໜຶ່ງບໍ່? ເຈົ້າຂອບແມ່ ບອກແມ່ລາວບໍ່? ບອກແລ້ວ ເພິ່ນກໍຂອບໄປໄດ້ເຮືອນຊານຫຍັງ. ເຮົາຕ້ອງບອກແລ້ວ ຜູ້ໃຫຍ່ຜູ້ໄປໃສກໍເຮົາຕ້ອງບອກ. ເອີ ແລ້ວແຫຼະ ຊິບອກ. ແມ່ຢາກໃຫ້ ແລ້ວຄ່ອຍບອກ. ແມ່ຢາກໃຫ້ເພິ່ນມີເມຍແລ້ວບໍ່ນີ້? ຢາກໃຫ້ມີຄອບຄົວແລ້ວບໍ່? ກໍຢາກໄດ້ແຫຼະ ເຮົາເມື່ອຍແລ້ວເຮັດວຽກ. ຢາກໄດ້ລູກໃພ້ແລ້ວບໍ່? ເອີ ແຕ່ບໍ່ມີຜູ້ເຮັດ ເຮົາເຮັດ ເຮົາໄປແຕ່ 7 ໂມງ ເຮົາເມືອ 4 ໂມງ ນີ້ກໍໃໝ່ໆ ຄ່ອຍເມືອ. 80 ຄັນມີ ຄັນມີລົດ ວຽກແລ້ວ ຄັນມີລົດໄຄແນ່ ຄ່ອຍຍ່າງເອົາ ຈະເບິ່ງຂຶ້ນພູ ເມື່ອວ່າແມ່ເຖົ້າເອີຍ ບໍ່ໃຫ້ຈະໄປ ໃຫ້ລູກຫຼານໄດ້ໄປ. ລູກຫຼານຂ້ອຍຢູ່ໃສແມ່? ລູກເຂີຍກໍບໍ່ມີ. ຟັງໆ ຢ່າພາວກັນ. ອ້າຍນີ້ ອ້າຍກົກນີ້ ບໍ່ຢາກໃຫ້ເພິ່ນເຮັດວຽກຫັ້ນນະ. ແຕ່ວ່າເພິ່ນຈະເຮັດນະ ເພິ່ນອີ່ຕົນ ອັນນີ້ ໄອ້ກອກ ໄອ້ກະເລີຍສະລູກ ລູກກອກຄັນບອກບໍ່ໃຫ້ເຮັດ ຢູ່ລະລະ ແຕ່ເຮົາຄິດແນວນີ້ ເຮົາຜູ້ສູບຢາເດ້ ເຮົາຜູ້ສູບຢາ ຄັນເຮົາຢູ່ລະລະ ເງິນຢູ່ໃສຄ່ອຍໄດ້ ຂອງເຈົ້າກໍມີລູກຫຼານຫຼາຍແຫຼະ ຫ້າຄົນ ຊິປັນໃຫ້ເຮົາ ເຮົາຢ້ານບໍ່ພໍ ເຮົາເຮັດເອງ ຈັ່ງເຮົາໄດ້ຊື້ ແລ້ວກໍແບ່ງອັນນີ້ນຳ ກັບປາກໃສ່ ໄດ້ລະກັນ ສຸສາ ນ້ຳງ່າຍບໍ່ເປັນ ລາວຫາຍບໍ່ເປັນ ຫາຍມາແຕ່ເບິດສ່ຳນີ້ເລີຍ ແມ່ເຮົາບໍ່ເຄີຍຫາຍຈັກເທື່ອເດ້ ບໍ່ເຄີຍຫາຍລູກຫາຍເຕົ້າ ບໍ່ເຄີຍເລີຍ ບໍ່ເຄີຍ ໜ້ອຍໜຶ່ງກໍບໍ່ເຄີຍເລີຍ ບາດນີ້ເຮົາເຮັດ ໝູ່ຫາມບໍ່ໃຫ້ເຮັດເດີແມ່ເດີ ຖ້າຈະຢູ່ໃນເຮືອນ ຫາກເຮົາຄິດວ່າ ຄັນເຮົາບໍ່ເຮັດ ເຮົາຢາກຊື້ແປ້ງນົວເຮົາກິນ ອາຫານກິນເດ້ ເມື່ອເຮົາຢາກໄດ້ນີ້ລະຄືມັນນີ້ ໂອ້ຍ ເຮົາກິນມັນບໍ່ແຊບ ເຮົາຢາກກິນອາຫານ ຫາກເງິນຢູ່ໃສຄ່ອຍໄດ້ ແມ່ນ ເງິນໝົດລະ ເຮົາຕິດໜີ້ໝູ່ ແຕ່ວ່າໝູ່ໃຫ້ຕິດໜີ້ເດ້ ໝູ່ໃຫ້ໄດ້ຄ່ອຍຕິດ ຄັນເຮົາໄປຂໍ ແລ້ວເຮົາຕິດ ເຮົາໄປສົ່ງອີກ ມາໄວ້ແມ່ ຫຍັງ ໄວ້ເຈົ້າສົ່ງ ນ້ຳລາຍຂ້ອຍ ຕະຫຼົກ ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ອັນ ເຮັດສວນກາເຟ ແມ່ນ ເຮັດສວນກາເຟ ເຮັດສູ່ປີບໍ່? ເຮັດຄູ່ປີ ຄູ່ປີຫັ້ນແຫຼະ ແມ່ເຮັດ ຫາກປີກາຍຫັ້ນຂ້ອຍບໍ່ໄດ້ເງິນ ກີບໜຶ່ງກໍບໍ່ໄດ້ ປີນີ້ ເພາະວ່າບໍ່ທັນໝາກນະ ມັນບໍ່ທັນເປັນໝາກ ປີນີ້ ໃໝ່ໆ ຂ້ອຍ ໄດ້ 20 ປາຍລ້ານ ແຕ່ມັນກໍຕ້ອງລົງທຶນແມ່ນບໍ່? ກໍຊິໄດ້ 20 ປາຍລ້ານນີ້ ແມ່ນ ໃສ່ຝຸ່ນໃສ່ປຸຍບໍ່? ໃສ່ປຸຍບໍ່? ກະແຫວ ກະແຫວ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ປຸຍ ບໍ່ມີເງິນ ທຳມະຊາດເລີຍ ຫັ້ນ ທຳມະຊາດ ຄັນໃສ່ມັນແຮງງາມບໍ່? ງາມແລ້ວຄັນໃສ່ ນ້ອງໄດ້ໄປນີ້ ໄດ້ໄປເກັບຢູ່ນຳເພິ່ນ ສຽວຂະໜາດ ທາງພີ້ນີ້ ແຕ່ວ່າຈັກຊິໄດ້ເພິ່ນເຮັດໄດ້ ໂອເຄ ໂອເຄ ພີ່ນ້ອງເອີຍເນາະ ກໍຢູ່ກັນແບບອົບອຸ່ນ ແລ້ວກໍທຸ ແມ່ນ ເຮັດສວນກາເຟແຫຼະ ບໍ່ໄດ້ເຮັດນາເຫຼືອ? ເຮັດ ບໍ່ ເຮົາບໍ່ໄດ້ເຮັດນາ ອ້າຍເຮົາເຮັດ ເຮົາກໍເຮັດຊ່ອຍອ້າຍແດ່ ລູກກົກເຄີຍເຮັດນາ ຂ້ອຍບໍ່ໄດ້ເຮັດ ບໍ່ເຄີຍຕົວະໄດ້ໝູ່ ຄັນເຮົາໄປຢຽບຢູ່ບ້ານນາເຮົາລົ້ມ ບໍ່ເຄີຍເຮົາດຳນາ ແຕ່ວ່າອັນເພິ່ນມີ ເພິ່ນກໍແບ່ງເຂົ້າໃຫ້ກິນບໍ່? ແບ່ງ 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 ຄັນອຶດຢາກກໍແບ່ງ ໂອເຄຢູ່ ເພິ່ນໂອເຄຢູ່ ຄືເຫັນທາງບ້ານເຮົາສ່ຳນັ້ນກໍໂອເຄແລ້ວ ໂອເຄແລ້ວ ພໍຢູ່ພໍກິນ ເປັນມີເຮືອນກໍ່ເນາະ ເຮົາກໍບໍ່ໄດ້ວ່າເພິ່ນອັນນັ້ນ ເພິ່ນໂອເຄແລ້ວ ແບບວ່າເພິ່ນຕັ້ງຫຼັກໄດ້ຫັ້ນນະ ຄືຊຸມເຈົ້ານີ້ບາງທີກໍຊື້ເຂົ້າກິນນຳແດ່ບໍ່ນີ້ ຫຼືວ່າຈັ່ງໃດ? ໂອ້ ມັນຕ້ອງຊື້ຕະຫຼອດອ້າຍ ຂາຍກາເຟແລ້ວຕ້ອງໄດ້ຊື້ກິນເນາະ ໄດ້ຊື້ ແຕ່ຄັນບໍ່ຊື້ມັນບໍ່ພໍ ເພິ່ນແບ່ງໃຫ້ກໍນ້ຳໃຈເພິ່ນ ແມ່ນໆ ເພິ່ນກໍຫຼາຍ ແລ້ວເຮົາຊື້ກໍ 3 ລ້ານແລ້ວຄ່ອຍຊື້ ຊື້ເຂົ້າ ແຕ່ຫາສອບໝົດໂຕນັ້ນຄ່ອຍໄດ້ ຈັກໜ້ອຍກໍຊື້ອີກ ຢ້ານບໍ່ພໍອີກ ພໍຊິກິນ ມັນບໍ່ພໍ ເງິນໃຊ້ອີກ ຄ່ອຍຊິຊື້ໄດ້ ຄັນຊິວ່າເລື່ອງກິນບໍ່ພໍດອກ ແຕ່ວ່າເຮົາກໍຫາເງິນເທື່ອລະເລັກເທື່ອລະໜ້ອຍນະ ກໍຊື້ ຊື້ ໂອເຄ ໂອເຄ ເຮົາຖືວ່າເວົ້າເລື່ອງການແບ່ງປັນ ເຮົາກໍຜູ້ໜຶ່ງຢາກແບ່ງປັນເດ້ ຂະໜາດສ່ຳນີ້ເຮົາຍັງແບ່ງປັນໄດ້ນະ ຄັນຊິຖ້າໃຫ້ ເຂົ້າໃຈ ລວຍມັນກໍບໍ່ໄດ້ແບ່ງປັນນະ ເຮົາເຄີຍເວົ້າກັບແມ່ຫຼາຍເທື່ອແລ້ວ ຄົນຢູ່ໃນບ້ານ ເຂົາຮູ້ເຮົາເດ້ ເຂົາຍັງວ່າ ໂອ້ ກ່ອນຊິຊ່ອຍຜູ້ອື່ນນີ້ ຊ່ອຍຕົວເອງໃຫ້ລອດກ່ອນ ມີໃນຄລິບນ້ອງກໍລົງຢູ່ຄຳນັ້ນ ຄົນໃນບ້ານເຂົາວ່າ ເພາະວ່າເຂົາຮູ້ເຮົາເດ້ ຄັນຖ້າໃຫ້ລວຍຈັກຍາມໃດຊິໄດ້ຊ່ອຍເນາະ ຊ່ອຍຄົນກໍໄດ້ ເຂົ້າໃຈຢູ່ ເຂົ້າໃຈຢູ່ ແຕ່ວ່າເຮົາຊ່ອຍຍາມມີນະ ຍາມບໍ່ມີຄືນີ້ໄປແຕ່ລະເທື່ອ ເຮົາບໍ່ມີເຮົາກໍບໍ່ໄດ້ໃຫ້ ຢາກຊ່ອຍຢູ່ແຕ່ຊ່ອຍບໍ່ໄດ້ເນາະ ແມ່ນ ແຕ່ວ່າ ເຮົາກໍຊ່ວຍ ມື້ວານກໍຄ່ອຍຊ່ວຍ ມື້ວານ ແຕ່ວ່າຖ່າຍຄລິບໃຫ້ FC ລາວເບິ່ງ ຄັນມີຜູ້ໃຫຍ່ໃຈດີກໍໃຫ້ມາຊ່ອຍກໍມາຊ່ອຍແບບນັ້ນນະ ບາງເທື່ອເຮົາກໍບໍ່ໄດ້ໃຫ້ຫຍັງເຂົາ ແມ່ນໆ ມີແຕ່ຖ່າຍຄລິບຊື່ໆ ແມ່ນໆ ໂອເຄ ພີ່ນ້ອງເອີຍ ຂ້ອຍຄືເຫັນມັນຍັງຈະຢູ່ທາງໜ້າບ້ານເຈົ້າ ໂຕຢູ່ໜ້າບ້ານ ວ່າຊິເຮັດຮ້ານ ແຕ່ວ່າບໍ່ແລ້ວຈັກເທື່ອ ດົນ ບໍ່ມີເງິນ ເຮັດຮ້ານຂາຍ ບໍ່ແມ່ນ ເຮັດຮ້ານນຸກ ຮ້ານເຄື່ອງ ແມ່ນແຫຼະ ຮ້ານເຮົາເອງນີ້ແຫຼະ ຮ້ານເພິ່ນນັ້ນແຫຼະ ຫາກບໍ່ມີເງິນຊິ ຂາຍເຄື່ອງນີ້ບໍ່? ແມ່ນໆ ແຕ່ວ່າບໍ່ທັນແລ້ວ ໂຈະໄວ້ກ່ອນ ພໍດີພີ່ເອື້ອຍກໍເສຍ ເຮົາກໍເລີຍບໍ່ມີເງິນແດ່ ເຮົາກໍໂຈະໄປເລີຍ ຈົນຮອດປັດຈຸບັນ ໄປຈັກໜ່ອຍຈັ່ງລົງໄປເບິ່ງ ເນາະ. ແມ່ນໆ ຈັກໜ້ອຍຊິລົງໄປເບິ່ງພີ່ນ້ອງເອີຍ. ອໍ ອັນເຮືອນນ້ອຍໆເນາະ ບໍ່ໄດ້ໃຫຍ່ເນາະ. ກໍບໍ່ນ້ອຍເດ້ ທາງນີ້ກໍມີຫ້ອງນອນ ທາງນີ້ກໍມີຫ້ອງນອນ. ໂອ້ ມີຫ້ອງໄປທາງນັ້ນອີກບໍ່? ແມ່ນໆ ອໍ ມັນເປັນຫ້ອງ ອັນນີ້ກໍຫ້ອງບໍ່? ບໍ່ ນີ້ ບໍ່ ນີ້ຈະນອກຊານ ນອກຊານ ນອກຊານເຮົານັ່ງ. ອໍ ນອກຊານ. ຄັນຮ້ອນກໍເມືອນັ່ງຢູ່ບ່ອນຫັ້ນ ເຮົາຄົນເຖົ້າສູບຢາ. ສູບຢາ ສູບຢາກອກເນາະ. ກອກດຶກນີ້ ເພິ່ນສູບເປັນຕະຫຼອດ ບໍ່ໄດ້ເດ້ ບໍ່ໄດ້ປະ ສ່ຳອາຫານເລີຍ. ເລີກບໍ່ໄດ້ບໍ່? ບໍ່ ແລ້ວແພດໝໍກໍບອກແລ້ວ ຄ່ອຍເລີກ ແມ່ເຖົ້າເອີຍ ເຈົ້າເລີກເດີ ເຈົ້າເປັນອັນນັ້ນ ອັນນັ້ນນະ ວິນຫົວ ວິນຫົວ. ແມ່ນີ້ເລີກບໍ່ໄດ້ ເຂົາເຄີຍເວົ້າແລ້ວ ເລີກບໍ່ໄດ້. ເຈົ້າຍັງດູດຢູ່ບໍ່? ແຕ່ວ່າເຮົານີ້ບໍ່ໄດ້ດູດ ນ້ອງບໍ່ໄດ້ດູດ ແຕ່ວ່າຢາສູບເພິ່ນໃຫ້ເຮົາເດ້ ຄັນເພິ່ນໄດ້ຢາສູບຫຍັງເພິ່ນໃຫ້ ເພາະວ່າເພິ່ນບໍ່ຢາກໃຫ້ເຮົາຫາໄປສູບກອກເລີຍນະ. ແຕ່ວ່າເຮົາບໍ່ໄດ້ສູບ ບາງມື້ກໍສູບຄືກັນ ຢາສູບນີ້ ບາງມື້ຄັນໄປຫຼິ້ນໄປທ່ຽວກໍສູບ ຄັນຢູ່ຊື່ໆກໍບໍ່ໄດ້ສູບ. ໂດຍ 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 ໂດຍ. ພີ່ນ້ອງເອີຍເນາະ ໄປ ມີແຕ່ລູກຫຼານຊິເມືອປະກ່ອນເດີ ບັດນີ້ເດີ ມາຢ້ຽມມາຢາມ. ແລ້ວຊິລົງໄປເບິ່ງຮ້ານຈັກໜ່ອຍກ່ອນ ໄປເບິ່ງຮ້ານແລ້ວຊິເມືອ. ໃຫ້ໂຊກດີມີແຮງເດີລູກເດີ. ໂດຍ ໂດຍ ໂດຍ. ມາຢາມມາແວ່ມາອີແມ່ຫັ້ນ. ລູກຫຼານກໍບໍ່ມີຫຍັງມາຝາກມາຕ້ອນແລ້ວ ມາຕອນຄ່ຳ ມາສົ່ງອັນນີ້. ຂອບໃຈ ພໍດີ ນະ ຊິມອບເງິນໃຫ້ເພິ່ນນະ. ເຈົ້າຈະເອົາເງິນໃຫ້ແມ່? ແມ່ນໆ ເງິນທີ່ FC ຝາກມາໃຫ້ແມ່ໃໝ່ ເຫັນດີ. ເຈົ້າຊິໃຫ້ນຳດຽວນີ້ເລີຍບໍ່? ໂດຍ ໂດຍ. ເພາະວ່າເຮົາມີໂອກາດໄດ້ເມືອເຮືອນນະ. ກໍໃຫ້ແລ້ວແຫຼະ ໃຫ້ແລ້ວແຫຼະ ໃຫ້ແມ່. ເພິ່ນຝາກມາໃຫ້ກັບເອື້ອຍຄົນລະ 300. 300 ບາດບໍ່? ແມ່ນໆ ຖືກເທົ່າໃດ? 189,000 ຂ້ອຍໄລ່ມັນນະ 189,000 ແຕ່ວ່າກໍພໍດີໃຫ້ກັບເອື້ອຍເລີຍ. ເງິນ ໂອເຄ ນີ້ ເອົາໃຫ້ກັບເອື້ອຍເລີຍເນາະ ເອື້ອຍລາວບໍ່ຢູ່. ບໍ່ ໃຫ້ເລີຍເນາະ. ຢ່າ ກູໄປເນີຕາຍແລ້ວ. ໃຫ້ອ້າຍມອບໃຫ້ເລີຍ. ເອົ້າ ຄືວ່າໃຫ້ອ້າຍມອບ ເຈົ້າກໍມອບໂລດແຫຼະ ບໍ່ເປັນຫຍັງ ມັນຜູ້ໃຫຍ່ທາງເຈົ້າເດ້. ໂອ້ ບໍ່ນົບກໍໄດ້ ບໍ່ນົບປານນັ້ນ. ເອົາ ນົບຜູ້ໃຫຍ່ເພິ່ນກໍໄດ້. ຢ່າຟ້າວກ່ອນ ຢ່າຟ້າວ ຢ່າຟ້າວກ່ອນ ຢ່າຟ້າວກ່ອນ. ອັນນີ້ ນີ້ຂອງແມ່ ຮັບ ນີ້ຂອງເອື້ອຍເດີ. ນົບຜູ້ໃຫຍ່ໃຈດີເພິ່ນກໍໄດ້. ເອົານີ້ ຮັບກ່ອນ ແລ້ວກໍ ນີ້ຂອງລູກຂ້ອຍ. ແມ່ນໆ ຄົນລະ 200,000 ເລີຍ. ທຳອິດນີ້ຖືກເທົ່າໃດ? 189,000 189,000 ໂດຍ. ລູກຂ້ອຍເຈັບ. ບໍ່ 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 ອວຍພອນຜູ້ໃຫຍ່ໃຈດີ. ກໍລາວອວຍພອນເດ້. ສາທຸ ອວຍພອນລູກຫຼານຜູ້ຖ່າຍຄລິບ ອັນນີ້ກໍ ເຮົາກໍຂອບມົກຂອບໃຈ ໃຫ້ໂຊກດີມີແຮງ ຜູ້ໃຫ້ເງິນ. ໂດຍ. ໄອ້ສັງ ຜ່ານບ່າວເຈັບມາ ເຈົ້າກໍບອກແລ້ວເພິ່ນຊື່ຫຍັງ? ແມ່ໃໝ່ແອນດີ. ແມ່ໃໝ່ແອນດີ. ໂດຍ. ຜູ້ໃຫ້ເງິນນີ້ ໃຫ້ຕະຫຼອດປອດໄພ ມີຄວາມສຸກ ຄວາມຈະເລີນ. ສາທຸ. ໂອ້ຍເນາະ. ສາທຸ ໃຫ້ໂຊກດີມີແຮງ. ມາມຸຍ ເອົາມຸຍ. ສ່ຳນັ້ນແຫຼະ. ໄດ້ແລ້ວ ໄດ້ແລ້ວ ໃຫ້ກໍໄດ້. ພໍແລ້ວ ພໍແລ້ວ. ໄດ້ແລ້ວ. ໂອ້ຍ ແມ່ ໄປແລ້ວ ແມ່ຂ້ອຍ. ຄັກອີ່ຫຼີເນາະ ອັນນີ້ເນາະ. ຈະໄດ້ວ່າສ້າງຄອນເທັນນີ້ນັ້ນອີກ. ບໍ່ແມ່ນ ລາວກໍຢາກໃຫ້ ເຈົ້າບໍ່ໄດ້ຖ່າຍຄລິບເຈົ້າລະໃຫ້ເນາະ. ບໍ່ໄດ້ຖ່າຍ. ຢາກໃຫ້ຜ່ານກ້ອງຂ້ອຍ. ແຕ່ບໍ່ເປັນຫຍັງ ຢ່າວ່າຊັ້ນວ່າຊີ້ເດີ ອັນນີ້ເງິນລູກຫຼານມາຝາກຕ້ອນເດີ ໄປຊື້ຫຍັງ ໄປຊື້ຫຍັງກິນເດີແມ່ເດີ. ຂອບໃຈຫຼາຍໆ. ສາທຸ. ໂອ້ຍ ໃຫ້ເລີຍ. ເຮົາຊື່ບ່າວລີ ບ່າວລີ. ສາທຸ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໃຫ້ໂຊກດີມີແຮງ ໃຫ້ມີຄວາມສຸກ. ໂດຍ ມີໄດ້ ມື້ນີ້ໄດ້ເງິນໝື່ນ ມື້ອື່ນມື້ໄດ້ເງິນໂກດເງິນລ້ານ. ໂດຍ ໃຫ້ປັນໃຫ້ແມ່. ໂດຍ ສາທຸ. ໂອ້ຍ ສາທຸ. ໂດຍ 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 ພີ່ນ້ອງ ເອົາໄວ້ຊື້ຫຍັງກິນເດີ ບໍ່ມີຫຍັງມາຝາກມາຕ້ອນ. ຂອບໃຈ. ໄປເມືອປະແລ້ວເດີ ຢູ່ດີມີແຮງເດີ. ຢູ່ດີມີແຮງ. ໄດ້ແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ. ໄປ ໄປ ຂອບໃຈ ຂອບໃຈ. ວ້າຍ ບໍ່ ໄດ້ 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 ໄດ້ແລ້ວ ໄດ້ແລ້ວ ເບິ່ງເດີ ຂໍອະນຸຍາດເດີ. ອັນນີ້ບໍ່ ບ່າວເຈັບ? ໂອ້ ໂຕນີ້ຮ້ານລາວ ເຮັດເອງເດ້ນີ້. ເຈົ້າເຮັດເອງບໍ່? ເຮັດເອງ. ໂອ້ ເກັ່ງເດ້. ວ່າຊິເຮັດໂຕະນຸກ ແຕ່ວ່າບໍ່ໄດ້ເປີດ. ອັນນີ້ຄືເຮືອນ. ແມ່ນໆ. ນີ້ ປະມານນີ້ເດ້ ໃຫຍ່ເຕີບເດ້. ຊິເຮັດຮ້ານຂາຍ. ແມ່ນໆ ທາງນີ້ກໍ ເຮັດປ້າຍເຮືອນນີ້ເດ້. ບໍ່ ເບິ່ງເຮັດປ້າຍເຮືອນ. ບໍ່ຖ່າຍກໍໄດ້ ບໍ່ເປັນຫຍັງ. ນີ້ເຮັດເອງເດ້ນີ້. ນີ້. ອັນນີ້ຄືຮ້ານຄ້າຮ້ານຂາຍເຈົ້າເນາະ. ແມ່ນໆ ກຳລັງຊິ ມັນຍັງບໍ່ທັນແລ້ວ. ແມ່ນໆ. ເອີ ພີ່ນ້ອງເອີຍ ຮ້ານຄ້າບ່າວເຈັບ. ໂດຍ. ຊິຂາຍເຄື່ອງທົ່ວໄປນີ້ບໍ່? ແນວ ແມ່ນໆ. ຂາຍເຂົ້າຕົ້ມເຂົ້າໜົມ ແນວຢູ່ແນວກິນເຮົານີ້ເນາະ. ໂດຍໆໆ. ມັນຍັງຂາດໂຕໃດອັນນີ້ບໍ່ເຈັບ? ຄັນວ່າມັນຂາດ. ອັນນີ້ບໍ່? ໂດຍ. ຊື້ຢາງ ອັນນີ້ນີ້ກໍວ່າຊິເຮັດ ແຕ່ວ່າບໍ່ທັນເຮັດຊ້ຳ ບໍ່ທັນໄດ້ມຸງ ບໍ່ທັນໄດ້ຕັດຊ້ຳ. ບໍ່ທັນແລ້ວ. ແມ່ນເບິດເລີຍບໍ່? ແມ່ນ. ມັນກໍຍັງຂາດຫຼາຍຢ່າງຢູ່ອັນນີ້ເນາະ. ພີ້ ຄືຮ້ານຄ້າລາວເບິດເລີຍນະນີ້ ພີ່ນ້ອງ ນີ້ແມ່ນເບິດເລີຍ. ໂອ້ ໃຫຍ່ເຕີບເນາະ. ກະແມ່ນ ກະໃຫຍ່ເຕີບຢູ່. ແລ້ວສັງກະສີກໍໂຕທຳມະດານີ້ແຫຼະວ່າເຈົ້າມຸງນີ້. ແມ່ນໆ ທຳມະດາ. ເອີ. ແຜ່ນ 40. ຮ້ານຄ້າບ່າວເຈັບ. ໄດ້ ໆ. ນີ້ຄືອະນາຄົດ ຄວາມຝັນເພິ່ນຊິຂາຍເຂົ້າຕົ້ມເຂົ້າໜົມ ຂາຍແນວຢູ່ແນວກິນວ່າຊັ້ນຊະ. ໂດຍໆ. ບໍ່ ເຈົ້າກະໄດ້ບໍ່ວ່າມັນຂາດໂຕໃດ? ຂາດສັງກະສີບໍ່ ຫຼືຂາດບລັອກບໍ່ ອີ່ຫຍັງຊີ້ນະ? ເຈົ້າເວົ້າວ່າ ສັງກະສີ ເວົ້າເບິ່ງດູ ມີແລ້ວ ແຕ່ວ່າມີແລ້ວ ມີແລ້ວ ເພາະວ່າປະຢູ່ຫັ້ນນະ ປະມານ 10 ປາຍແຜ່ນນີ້ແຫຼະ ພໍດີແລ້ວ ດ້ານໜ້ານະ. ເອີ. ສັງກະສີໄດ້ແລ້ວ ບໍ່ຮູ້ວ່າມັນຂາດອີ່ຫຍັງ ເຮົາບໍ່ຮູ້ນະ ເຮົາເຮັດໄດ້ແຕ່ສ່ຳນີ້ນະ ບໍ່ທັນແລ້ວຈັກເທື່ອ. ອັນນີ້ເຈົ້າຊິຕໍ່ເຕີມອີກບໍ່ ຊະ ໝ່ອງໂຕະໝ່ອງຫຍັງອັນນີ້? ແມ່ນໆ ເຮົາຊິແອ້ມເບິດນະ. ແລະເຈົ້າຊິຈ້າງຄົນ? ບໍ່ໄດ້ຈ້າງ ເຮັດເອງ. ເຈົ້າເຮັດເອງເຈົ້າບໍ່? ແມ່ນໆ. ໂອ້ ກໍ່ບໍ່ທາງນີ້ ຫຼືວ່າຈັ່ງໃດ? ອັນນີ້ບໍ່? ຊິກໍ່ຂຶ້ນອີກບໍ່? ແມ່ນໆໆ ຊິກໍ່. ເອີ ມັນກໍຍັງຂາດບລັອກແຫຼະຊະ. ແມ່ນໆ ດິນບລັອກ. ເອີ ຂາດດິນບລັອກນີ້ແຫຼະນີ້ ແຕ່ວ່າບໍ່ຫຼາຍປານໃດດອກອັນນີ້. ບໍ່ຫຼາຍ ບໍ່ຫຼາຍ. 300-400 ກໍໜ້າຊິພໍແລ້ວ ຂ້ອຍເບິ່ງ. 300-400. ເອີ ຫຼາຍບໍ່? ໂອ້ ບໍ່ພໍເດ້ ອັນນີ້ຂະໜາດຕົວນີ້ຍັງເທົ່າໃດຮ້ອຍແລ້ວ. 1,000 ຊະ. 1,000 ກໍໂອເຄຢູ່. 1,000 ກ້ອນ. ແມ່ນ. ກ້ອນເທົ່າໃດຢູ່ພີ້? ກ້ອນ 6,000 ຫຼືວ່າ 7,000 ຕອນນ້ອງຊື້ນີ້ 6,000. ຄືແພງແທ້? ອ້າວ ຈັ່ງວ່າແຫຼະ ໝູ່ຂາຍ 6,000 ກໍເປັນໄດ້ຊື້ເດ້. ຫົກ ເອີ ແຕ່ວ່າ 1,000 ນີ້ມັນກໍຊິຫຼາຍໂພດຢູ່. ທາງໜ້ານີ້ເຈົ້າກໍຊິບໍ່ໄດ້ກໍ່ແລ້ວຫວາ? ແມ່ນໆ. ແລ້ວກໍຊິເປີດເປັນປະຕູເລື່ອນເອົາແລ້ວຫວາ? ແມ່ນໆ. ເອີ ມັນບໍ່ຮອດດອກ 1,000 ນີ້ ກໍ່ແຕ່ທາງຫຼັງຫັ້ນ. ແມ່ນ. ກໍ່ມາຂ້າງຫັ້ນ ຄັນຊິກໍ່ກໍບໍ່ຮອດ 1,000 ດອກ. ບໍ່ຮອດ ບໍ່ຮອດດອກ. 500 ໄປ ຢ່າງຫຼາຍໄປ. 500 ບໍ່? ເອີ 500 ກໍປະມານ 2-3 ລ້ານນີ້ແຫຼະ. ເອົາ ຢ່າງຫຼາຍແລ້ວນີ້. ໂດຍ ໆ. ພໍ ເຈົ້າກໍ່ເອງບໍ່? ກໍ່ເອງ. ກໍ່ເປັນ? ເປັນ. ໂອ້ ເພິ່ນກໍຄັກເທົ່ານັ້ນແຫຼະ. ເຂົ້າທ່າເນາະ. ໂດຍໆ. ເອີ ພີ່ນ້ອງ ເຮືອນຊານເພິ່ນ ນັ້ນຄວາມຝັນ. ປະ ສັ້ນໆ ປະມານນີ້ ມີແຕ່ຂ້ອຍເມືອປະເດີ ບັດນີ້ເດີ ບໍ່ເຈັບເດີ. ໂດຍໆໆ. ມື້ອື່ນກໍໄປນຳກັນຢູ່ແລ້ວຫວາ? ແມ່ນໆ. ເອີ ດຽວ ຄັນນັ້ນກໍດຽວຊິເຂົ້າມາຮັບ ແລ້ວກໍເຈີກັນເດີ. ໂດຍໆ. ເອີ ເອົາ ຢູ່ດີມີແຮງ. ໄປ. ໂອເຄ. ຂອບໃຈ ຂອບໃຈ. ເຈີກັນສີ່ຫ້າມື້ແລ້ວເຮົາກໍໄດ້ ພີ່ນ້ອງເອີຍເນາະ. ໄປ ສະບາຍດີ FC ບັດນີ້ມາ. ເອີ ສະບາຍດີເດີ ມື້ອື່ນເຈີກັນ ມື້ອື່ນເຈີກັນ. ມື້ອື່ນເຈີກັນ. ໂດຍ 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 ໄປ ໄປ ພີ່ນ້ອງເອີຍເນາະ. ໄປ ກັບກ່ອນບັດນີ້. ໂອເຄ ພີ່ນ້ອງເອີຍເນາະ ມາຢ້ຽມຢາມບ່າວເຈັບກັບຄອບຄົວລາວ ກະແມ່ລາວກະອັດທະຍາໄສດີ ພີ່ນ້ອງເອີຍເນາະ ເວົ້າຈາຕ້ອນຮັບລູກຫຼານວ່າຊັ້ນ. ເອີ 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 ລາວເອງກະ ໂອ້ຍເນາະ ຄອບຄົວຖານະກະບໍ່ມີນະ ບ່າວເຈັບກະສົມລາວ ລາວຢາກຊ່ອຍລາວອະ ເງິນແມ່ເອົາໃຫ້ລາວກະເກັບໄວ້ ໄວ້ໂຮມໄວ້ຊ່ອຍຄົນຫັ້ນນະ. ເອີ ລາວກໍບໍ່ມີລາຍໄດ້ເດ້ ອາໄສຈາກແມ່ເອົາໃຫ້ ແບ່ງປັນໃຫ້ ແມ່ລາວກໍເຮັດກາແຟວ່າຊັ້ນເນາະ. ໄປ ຢູ່ດີມີແຮງເດີ ຝາກເປັນກຳລັງໃຈໃຫ້ແດ່ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນທັງບ່າວເຈັບ ແລ້ວກໍອີກຫຼາຍໆຄົນເນາະ ທີ່ກຳລັງເຮັດການເຮັດງານ ເຮັດວຽກເຮັດງານຢູ່ ນະຕອນນີ້ ກໍໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນການງານອາຊີບໃດໆກໍແລ້ວແຕ່ເນາະ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ໄປກ່ອນແລ້ວພີ່ນ້ອງ ບາຍບາຍເດີ. ໄປ ບ່າວຍາວ ໄປ. ໂດຍ ສະບາຍດີ. ເມືອ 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 ເມືອບັດນີ້ ສະບາຍດີ ພີ່ນ້ອງເອີຍ ເມືອແວ່ເຮືອນບ່າວນົງຕໍ່. ເຈົ້າ ເຈົ້າ.